ສະບາຍດີທຸກຄົນ, ມື້ນີ້ຂ້ອຍມີອາຫານແຊບທີ່ເຂົາເຈົ້າຝາກມາໃຫ້ແຕ່ຕ່າງແຂວງ. ເກັບຊື້ນີ້ໂຕລະ 2-3 ພັນ ທ່ານຜູ້ຊົມ. ເອົາໂພສລົງເຟສບຸກ ມີຄົນມາຖາມຊື້, ແຕ່ຄົນມາຖາມຊື້ເປັນຄົນຫຼວງພະບາງ. ໂອ້ຍ ຂ້ອຍກະສັ່ງມາແຕ່ຫຼວງພະບາງພຸ້ນ, ມາຮອດວຽງຈັນແລ້ວ ເຈົ້າກໍມາຖາມຊື້ຂ້ອຍໂຕລະ 3 ພັນ. ຄັນວ່າໃຫ້ຂ້ອຍຝາກໄປໃຫ້ເຈົ້າຢູ່ພຸ້ນຕື່ມ ມັນກະສ່ຳບໍ່ເຍົາລະຕິ. ຂ້ອຍໄດ້ມານີ້ກະຄື 200 ກວ່າໜ່ວຍ, 200 300 ຫວາ? ນີ້ ນີ້ ແມງດ້ວງເຜົາ. ສະໄໝກ່ອນຂ້ອຍກໍບໍ່ເຄີຍກິນດອກ, ອັນນີ້ມີຄົນພາກິນ ຂ້ອຍກໍເລີຍກິນ. ດຽວຂ້ອຍຊິມາບອກວິທີການປອກກ່ອນຈະໄດ້ກິນ. ມັນຈະຕ້ອງຢູ່ໃນຝັກລອກແບບນີ້. ເຮົາເຂົ້າໄປຕາມປ່າຕາມດົງໃນຊ່ວງຕົ້ນລະດູຝົນ, ໂດຍສະເພາະຄືປ່າເຜົາ, ຕົ້ນເຜົາເປັນຕົ້ນແນວໃດ? ໃຫ້ພວກເຈົ້າຄິດສະພາບໂລດວ່າ ພວກເຈົ້າຮູ້ຈັກຂີ້ຊີບໍ່? ສະໄໝ 10 ກວ່າປີຫຼັງ ຂີ້ຊີນີ້ໂດ່ງດັງ, ມີຄົນມາເກັບຊື້, ເຮົາໄປເລາະຂຶ້ນເອົາຕາມຕົ້ນເຜົານີ້ແຫຼະ, ເອົາກະທຸນໄປຍິງເອົາ, ໄປເກັບເອົາຢາງມັນຫ້ອຍຕາມຕົ້ນໄມ້ ມາສັ່ງຂາຍໂລລະພັນ ໂລ 500. ຕົ້ນອັນນີ້ແຫຼະເປັນຕົ້ນທີ່ມີແມງອັນນີ້. ຕອນສະໄໝຂ້ອຍຢູ່ບ້ານນອກມີຫຼາຍ, ແຕ່ວ່າບ້ານຂ້ອຍບໍ່ຮູ້ຈັກກິນ, ມາໃຫຍ່ມາລະຈຶ່ງຮູ້ຈັກກິນ. ເອົາໂຕນີ້ມາ, ເຂົາມາຂາຍໂຕລະ 2-3 ພັນ ຢູ່ໃນນີ້ນະ. ແກະອອກຈາກໂຕນີ້ແລ້ວກໍຈະໄດ້ເປັນໂຕນີ້ ນີ້ບໍ່? ຕີງນວນໆໆ ບໍ່ນະ? ຍັງບໍ່ຕາຍເດ້ໂຕນີ້ເນາະ. ດຽວ ເຂົາວ່າແມງໂຕນີ້ມັນເປັນແມງຈັກຈັ່ນວ່າຊັ້ນ. ມັນອອກມາ ດຽວຂ້ອຍຊິບອກເບິ່ງວິທີເຮັດເດີ. ເອົາ ໂອ້ ໂຕນີ້ຕີງນວນໆ ເລີຍ. ນີ້ໆໆ ໂອ້ ແດກໆໆ ໂອ້ ຫວ່າງກີ້ເຮົາປາດທາງຫົວ, ເຮົາມາລອງປາດທາງກົ້ນເບິ່ງ, ປາກົດວ່າທາງກົ້ນມີຂີ້ຢູ່, ມີຂີ້ມັນ. ນີ້ທ່ານຜູ້ຊົມ ເປັນຂີ້ແນວນີ້. ອັນນີ້ເປັນຂີ້ມັນເດີ ນີ້. ໂອ້ ມັນກໍມີຂີ້ອອກເນາະ. ໂອ້ ໂຕນີ້ໂຕໃຫຍ່ ສ່ຳໂປ້ເລີຍ. ພຸ້ນນະ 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 ພຸ້ນນະ. ໂຢ ໂອ້ໂຢ ໂຢ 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 ໂອ້ ເປັນຕາຢ້ານ. ນີ້ ຄືບາງໂຕບາງໜ່ວຍມັນຊິເປັນແນວນີ້, ຖ້າເຮົາເບິ່ງບໍ່ດີນີ້ ມັນກໍຊິເປັນແນວນີ້ໄດ໋. ດຽວຊິມາແກະເບິ່ງເດີ. ອັນນີ້ຄືໃບເຜົາເດີ. ນີ້ ແກະອອກ. ຂອງແທ້ຂອງເລີດວ່າຊັ້ນ. ໂອ້ ມາລອງເບິ່ງດູ. ໂຕນີ້ໂຕອ່ອນ ອ່ອນດີ ອ່ອນດີ. ຄັກໆໆໆ ຢາກກິນແນວນີ້ແຫຼະທ່ານຜູ້ຊົມເອີຍ. ນີ້ທຸກຄົນເອີຍ ໂອ້ ນີ້ ເຊິ່ງສີມັນກໍຈະມີຄວາມແຕກຕ່າງກັນ ເຫັນບໍ່ລະ? ໂຕນີ້ສີແນວນີ້ ແຕ່ໂຕນີ້ເປັນສີແນວນີ້ ເຫັນບໍ່? ອັນໂຕແນວນີ້ນີ້ ເຮົາສາມາດຂົ້ວກິນ ແລ້ວກໍກັດຕຸບໆ ເລີຍ. ທາງໃນມີແຕ່ແປ້ງ ມີແຕ່ນັ້ນເດ້ ເປັນແປ້ງ ຄ້າຍໆ ຄືດ້ວງສາຄູນີ້ ໃນມັນເປັນຂາວໆ ແຕ່ວ່າໂຕນີ້ຈະແຂງແດ່ໜ້ອຍໜຶ່ງທ່ານຜູ້ຊົມ. ເວລາເຮົາຈືນມາ ເຮົາກາບໂຕນີ້ມັນຊິແຂງ ເຮົາຕ້ອງໄດ້ລອກກິນແຕ່ໃນ. ແຕ່ສຳລັບໂຕນີ້ນີ້ ໂມມປາກໂມມໃສ່ເລີຍ. ໃຜກິນບໍ່ຖືກກໍຄືກິນອາຫານທະເລໄດ້ຄັນຄາຍເດີ. ໂອ້ ທ່ານຜູ້ຊົມ ເອົາ ເອົາ ຈັດໄປ. ໂອ້ ທ່ານຜູ້ຊົມ ໂຕນີ້ແຮງຄັກ ແຕ່ວ່າຫຼອນປາດ ປາດກົ້ນມັນໄປແລ້ວ. ໂອ້ ເປັນບົ້ງເຮີ້ຍ ກູຢ້ານ ເອີຍ ເອີຍ ເປັນບົ້ງຢູ່ອາ. ໂອ້ ມັນຫາກະເຂົ້ານີ້ທ່ານຜູ້ຊົມ. ອັນແລກເລີ່ມນີ້ມັນຊິເປັນໂຕບົ້ງແນວນີ້ແຫຼະ ແລ້ວມັນກະຊິເຂົ້າ ມັນກະຊິເຂົ້າເບົ້າ ເຂົ້າເບົ້າປຶບ ມັນກະຊິແປງໂຕເປັນໂຕນີ້ ເຫັນບໍ່? ແປງໂຕປຶບ ແກ່ຂຶ້ນ ແກ່ຂຶ້ນ ມັນກະຊິເປັນໂຕນີ້ ເປັນໂຕນີ້ລຽບຮ້ອຍແລ້ວ ບຶດໜຶ່ງກະຊິຖອດຮ່າງອອກເປັນໂຕ. ເຮີ້ຍ ແມ່ນບໍ່ໄດ້ພາກັນກິນບົ້ງວະເນຍ. ເຮີ້ຍ ຢ້ານ ຢ້ານ. ມັນຕາຍເນາະ ມັນຄືດຳ ມັນໃກ້ຊິເປັນແມງກະເບືອແລ້ວ. ມັນດຳ. ເອົາ ທຸກຄົນ ປ່ຽນກັນມື້ນີ້. ຊິຕັດເອົາໂຕມັນແດ່. ອຸ້ຍ ນີ້ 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 ຕັດ ຂ້ອຍຕັດ ຕັດຖືກໂຕມັນ ບໍ່ໄດ້ດອກແດກດອກແດກຢູ່ທ່ານຜູ້ຊົມ. ເຫັນບໍ່ ເຫັນບໍ່? ມັນຖືກໂຕມັນ ມັນເຈັບ. ອອກມາ ອອກມາ. ມັນເຈັບ. ພຸ້ນນະ ພຸ້ນນະ ໄດ້ແລ້ວນະ. ເອີຍ ຂີ້ເຫ່ຍແລ້ວ ຈັບດຶງອອກມາເລີຍ. ດຶງອອກເລີຍ. ກະສັ່ນມັນອອກ ງ່ຽງມັນລົງຕິຫວາ. ເອີຍ ຈັບອອກ ເອີ ມາໂຊແດ່ ຄ່ອຍໆ ຄ່ອຍໆ. ຂີ້ອອກ ຍັງບໍ່ໄດ້. ເຈົ້າຄືບໍ່ຕັດທາງຫົວຊັ້ນນະ? ອອກມາແລ້ວ. ເອີ ເຫັນບໍ່? ເອີ ຂີ້ອອກ ບໍ່ແມ່ນຂີ້ ອັນນີ້ມັນຂ້າງໃນ. ເອີ ເອົາມາໃສ່ ມາໃສ່ ນີ້ ແຕ່ວ່າໂຕນີ້ຍັງເປັນບົ້ງຢູ່ເລີຍ ເປັນຕົວບົ້ງຢູ່ທ່ານຜູ້ຊົມ. ໂຕນີ້ຫວາ ນີ້ໂຕນີ້ຫວາ. ເອີ ໂອ້ຍ ຖືກໝົດແລ້ວ ໄດ້ແລ້ວນະ ອັນນັ້ນເອົາອອກໄດ້ແລ້ວ. ໂອ້ຍ ເອົາອອກໄດ້ແລ້ວ. ອອກໄດ້ຈັ່ງໃດ? ຕາຍ ໃຫ້ແມ່ບ້ານມາເຮັດ ຊິຈະໄດ້ກິນບໍ່ເນຍ? ຕ້ອງເຮັດໃຫ້ມັນໃຫຍ່ກວ່ານີ້. ໂອເຄ. ບໍ່ຖະໜັດ ມັນສຽງຖະໜັດ. ເບິ່ງໄປເລື້ອຍໆເດີ. ຈະຕ້ອງເອົາມີດເຂົ້າ ອັນນີ້ງາມ. ເອີ ຊັ້ນໄດ້ໄໝ? ຂຶ້ນມາ ເຮົາກໍລ້າງອັນນີ້ ລ້າງອັນນີ້ທ່ານຜູ້ຊົມ ເຫັນບໍ່? ລ້າງ ຖອກສອງສາມນ້ຳພຸ້ນຫວາ ເຫັນບໍ່? ລ້າງຮຽບຮ້ອຍແລ້ວ ບາດໜຶ່ງເຮົາກໍຊິຈືນກິນ ຈືນໃສ່ນ້ຳມັນທຳມະດາແຫຼະ. ເອີ ເອົາ ເອີ ເຫັນບໍ່? ເຫັນບໍ່ທຸກຄົນ? ມັນຖືກນ້ຳແລ້ວມັນຫ້າວດອງໆຢູ່ ເຫັນບໍ່? ກະລຶບກຶບກັບ ກະລຶບກຶບກັບຢູ່. ໂອ້ ສະອອນ. ດຽວນີ້ແລ້ວລະເດີ. ອັນນີ້ໂຕເປັນໂຕບົ້ງແມ່ ທ່ານຜູ້ຊົມເອີຍ ແມ່ ເຮີ້ຍ ຕາຍໆ ອັນນີ້ກໍໂຕບົ້ງ ໂຕບົ້ງສອງສາມໂຕຫວາ. ເຮີ້ຍ ກໍໂຕບົ້ງທີ່ເຮົາເຫັນຢູ່ຕາມຕົ້ນໝາກງອກໝາກງາແຫຼະທ່ານຜູ້ຊົມ ຢູ່ຕາມຕົ້ນໝາກພຸກ ຕາມຕົ້ນອັນນ່າໝາກນາວເນາະ. ສະຫຼຸບແລ້ວມັນເປັນໂຕແນວນີ້ ເວລາມັນແກ່ມາ ເຫັນບໍ່? ມັນແກ່ມາມັນເປັນໂຕແນວນີ້ນະ. ເບິ່ງແມ່ ເຫັນໄດ ເອົາຂະນໍໂຮຍລະລາ ບໍ່ເອົາເກືອແປ້ງນົວໃສ່. ເອົາ ຄືບໍ່ຫຍ້ຳກິນເລີຍ? ມັນລະເປັນຂົນນະທ່ານຜູ້ຊົມເອີຍ. ເບິ່ງແມ່ ຕາຍ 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 ຕາຍ. ປີໜຶ່ງກິນເທື່ອດຽວ. ມີແຕ່ຊ່ວງນີ້ຫວາ? ມີແຕ່ຊ່ວງນີ້. ລະດູນັ້ນກໍບໍ່ມີຫວາ? ລະດູເດືອນໜ້າເດືອນໃນນີ້ບໍ່ມີຫວາ? ເທື່ອມັນກໍມີສອງເທື່ອ. ອ່ະ ດຽວເຮົາຊິຊີມໃຫ້ເບິ່ງເດີ. ອ່ອນ ຫົວກໍຈະຫຍຸ້ງໆແດ່ ເພາະວ່າເຮົາໄປອັນນັ້ນມາ. ນີ້ ຄວາມຈິງມັນມີຂີ້ຢູ່ໃນດຳໆໃດ໋. ໂອ້ຍ ນີ້ ທ່ານຜູ້ຊົມ ມັນມີຂີ້ຢູ່ຫົວນີ້ກໍ ອັນເປັນປະເພດດຽວກັນກັບອັນແມງຈີນາຍເລີຍ. ນີ້ ຄັນຜູ້ເຂົາກິນໄດ້ ເຂົາກໍກັດກິນໝົດເລີຍ. ເນຍ ເຮັດນ້ຳຕົ້ມລະ ນ້ຳສົ້ມລາດໄໝ? ແຈ່ວເຮົາໝົດລະ. ແຕ່ມັນມີຂີ້ ນີ້ ເປືອກມັນແຂງໆ. ຄັນໂຕຂາວຊິບໍ່ຖ້າລອກເປືອກມັນເນາະ. ເອົາມາເລັ່ນໆໃສ່ເຂົ້າບ່າຍ. ລົດຊາດມັນເປັນແນວໃດ? ລົດຊາດມັນກໍຄືຕໍ່ ໜອນຂອງຕໍ່ຫັ້ນນະ. ເຂົາເອີ້ນໜອນ ເອີ້ນຫຍັງ? ໜອນຂອງຕໍ່ ເອົາມາເລັ່ນໆໃສ່ເຂົ້າແລ້ວກະບ່າຍ ໜ້າຈະໂອເຄເນາະ. ເນາະ ຄລິບນີ້ກໍຝາກຝັງໄວ້ສ່ຳນີ້ແຫຼະ. ຂອງຫຼູຂອງແພງມາຈາກຫຼວງພະບາງ ສັ່ງມາ 200 ເສຍເງິນໄປເກືອບ 400,000 ແຕ່ກໍຄຸ້ມຄ່າ. ຖ້າເຮົາເອົາ 400,000 ມາຊື້ເຂົ້ານີ້ໄດ້ເກືອບເປົາໜຶ່ງພຸ້ນໃດ໋. ແຕ່ກໍສັ່ງມາແລ້ວເນາະ ຂອງເຮົາມັກເດ້ ເອົາຕື່ມຊະ. ອັນນີ້ໂຕນີ້ໂຕອ່ອນ ເຫັນບໍ່ ອ່ອນ ນີ້ ນີ້ອ່ອນ ນີ້ ມັນຈະມີຂີ້ຢູ່ກາງໆນີ້ທ່ານຜູ້ຊົມ. ໂອ້ ຄວາມຈິງມັນມີຂີ້ຢູ່ໝົດໃດ໋ ນີ້ນະ ຂີ້ມັນນະ ຈະເປັນແບບນີ້. ນີ້ ເປັນຄືຂີ້ຢູ່ໜອນຕໍ່ເລີຍ ນີ້ ມາເກືອເກືອເອົາ ເອົາ ຄລິບນີ້ຝາກເທົ່ານີ້ແຫຼະ ຝາກກົດໄລກົດແຊແດ່ ຜູ້ໃດມັກແບບນີ້ກະກົດຕິດຕາມພ້ອມ ໃຜບໍ່ມັກແລ້ວກະແລ້ວ ນີ້ແຫຼະ.